ຂໍສຽງແດ່. ຄົນ ສຽງ ສຽງທາງໜ້າພຸ້ນເນາະ ສຽງບໍ່ແຮງ ຍັງບໍ່ໄດ້ກິນເຂົ້າ. ເອົາລະ ຕອນນີ້ກໍຮອດຕອນແຫ່ບຸນກະຖິນໄປວັດທາດຫຼວງແລ້ວເນາະ. ປົກກະຕິເພິ່ນຊິແຫ່ຮອບໜຶ່ງ ເອີຍ ແຫ່ສາມຮອບເນາະ. ບັດທີນີ້ລະເພິ່ນລະອີ່ຕົນຜູ້ເຖົ້າເນາະ ເພິ່ນກໍເລີຍແຫ່ຮອບໜຶ່ງເນາະ. ຢ້ານຜູ້ເຖົ້າຮ້ອນຕາກແດດເນາະ ຢ້ານຍ່າງເມື່ອຍນີ້ນະ ເພາະວ່າມື້ວານນີ້ເພິ່ນກໍຈັດແຕ້ມງາມໝົດມື້ໝົດວັນ. ຄົນຫຼາຍເນາະ. ເຮົາກໍຊິຍ່າງໄປນຳຂະບວນເພິ່ນນີ້ເນາະ. ຄົນຫຼາຍຫຼາຍ. ທັງຫົວກໍມີຄົນ ສັດທາ ແຕ່ລະສັດທາເນາະ ຕົນກະອອກຊື່ຄອບຄົວໃຜຄອບຄົວລາວເນາະ ແລ້ວແຕ່ຕົນໃຫຍ່ຕົນນ້ອຍເນາະ ແລ້ວແຕ່ການທຳບຸນກຸສົນເນາະ. ເພິ່ນບໍ່ໄດ້ວ່າຜູ້ໃສ່ໜ້ອຍຜູ້ໃສ່ຫຼາຍເດີ ແລ້ວແຕ່ຄົນເນາະ ແລ້ວແຕ່ຄອບຄົວ ຜູ້ໃດມີປັດໄຈ ເຊັ່ນການມີລະເປັນຕົ້ນໃຫຍ່. ໄປແລ້ວ. ໂອ້ຍ ເພິ່ນອັນນີ້ເນາະ ເພິ່ນຊິເຮັດເງິນເຮຍເມື່ອກີ້ນີ້. ຕໍ່ໃຫ້ລາວອີກຄົນໜຶ່ງ ຄົນໜຶ່ງມາຈັບໃບໜຶ່ງເລີຍ ຈະມັນໄປຈັບໃບເລີຍ ສອງໃບ ໃບໜຶ່ງໃຫ້ນັ່ງຈັບທາງຫຼັງ ທາງຫຼັງກໍຂະບວນ. ເທວະດາເພິ່ນຫານເດ້ ບຸນຕາເຫັນເລີຍເດ້ນະ ຫານໄປຕ້ອງໄປປັບເລີຍ. ນີ້ເພິ່ນກໍຈະແຫ່ອ້ອມວັດທາດຫຼວງຮອບໜຶ່ງ ປົກກະຕິກໍສາມຮອບພຸ້ນແຫຼະເນາະ ແຕ່ວ່າເບິ່ງກ່ອນວ່າຊິຮອດສາມຮອບບໍ່. ແດດຮ້ອນເນາະພີ່ນ້ອງ ຕອນນີ້ປະມານ 9 ໂມງ 10 ໂມງນີ້ແຫຼະ ແຕ່ວ່າແດດຮ້ອນແຮງໆ. ສຽງທາງຫຼັງພຸ້ນເນາະ. ຂໍສຽງ ຂໍສຽງແດ່. ຄົນ ສຽງ ສຽງທາງໜ້າພຸ້ນເນາະ ສຽງບໍ່ແຮງ ຍັງບໍ່ໄດ້ກິນເຂົ້າ. ໂອ້ຍ ມີແຕ່ລາວມາຫາຫຼານເນາະ. ນີ້ກໍຄັ້ງແລກຂອງນີ້ເລີຍເນາະ ມາກະຖິນ ມາແຫ່ຕົ້ນກະຖິນອ້ອມວັດ. ເພິ່ນບໍ່ເປີດເພງເນາະ. ຮອດໂຮມແລ້ວ. ໂອ້ ເພິ່ນແຫ່ອ້ອມເນາະ ເພິ່ນບໍ່ໄດ້ເຂົ້າໄປທາງໃນ. ໂອ້ ສຽງເພງຢູ່ທາງຫຼັງພຸ້ນ. ນເດີ່ນເນາະ ເພິ່ນມາເປີດຮ້ານຂາຍເຄື່ອງ ກຽມງານບຸນທາດຫຼວງ ວັນທີ 4 ຫາວັນທີ 8 ເນາະ. ປີນີ້ໄດ້ຍິນເພິ່ນວ່າຈັດໃຫຍ່ຈັດເຕັມ ບຸນທາດຫຼວງວ່າຊັ້ນເດ ຈັດໃຫຍ່ຈັດເຕັມ ເພາະວ່າບໍ່ໄດ້ຈັດມາ 2 ປີແລ້ວ. ອັນນີ້ເປັນທາງເຂົ້າ ເພິ່ນເຂົ້າໄປໄຫວ້ພະທາດ. ທາງເບື້ອງນັ້ນເປັນຂາຍເສື້ອຜ້າ ຂາຍເຄື່ອງໂອທັອບ. ມີທັງເດັກນ້ອຍ ຜູ້ເຖົ້າ ເດັກໆ ເດັກນ້ອຍ ຄົນເຖົ້າຄົນໜຸ່ມມີໝົດ. ທາງເໜືອທີມໜຶ່ງ ກັບໄປທາງໃຕ້ ທາງໃຕ້ອີກທີມໜຶ່ງ. ບໍ່ເຫັນເນາະ ຍັງມາບໍ່ເຖິງ. ນີ້ຊິຄົບອ້ອມຮອບໜຶ່ງແລ້ວ. ອ້ອມຮອບໜຶ່ງແລ້ວ. ເພິ່ນຊິຍ່າງຈັກຮອບເກາະ? ສາມບໍ? ຄືຕະກີ້ວ່າຮອບໜຶ່ງວ່າຊັ້ນເດ ອີ່ຕົນຜູ້ເຖົ້າວ່າຊັ້ນ. ຢ້ານຜູ້ເຖົ້າຍ່າງເມື່ອຍວ່າຊັ້ນເດ ແດດຮ້ອນ. ອັນນີ້ແມ່ນທາງໜ້າທາດຫຼວງ. ເພິ່ນໄປອ້ອມຮອດເຂົາເຈົ້າໃສ່ຊຸດຂາວພຸ້ນເດ້. ໂອ້ຍ ເຊົາຮົ່ມກ່ອນ ມີແຮງໄດ້ຢູ່ຕົ້ນຮົ່ມ. ຜູ້ທາງຫຼັງນະມ່ວນເນາະ ໂອ້ ຕະຫຼອດ. ຜູ້ທາງຫຼັງມາກັບດົນຕີ ທາງຫຼັງມ່ວນເດີ ທາງຫຼັງ ມີລົດດົນຕີມານຳ. ໂອ້ ມີກອງແຫ່ທາງຫຼັງສະເພາະຫວາ. ເຮົາຖ້າກ່ອນ ຖ້າຢູ່ນີ້. ຂະບວນທາງຫຼັງກຳລັງເດີນທາງມາອ້ອມຮອບໜຶ່ງເນາະ, ທາງໜ້າໄປແລ້ວຮອບໜຶ່ງ ແຕ່ວ່າທາງຫຼັງນີ້ຊິຄຶກຄື້ນຈັກໜ່ອຍເນາະ ເພາະວ່າເພິ່ນມີດົນຕີ ເຫັນບໍ່? ມີສາວລາວຟ້ອນງາມໆ. ມີແຕ່ຜູ້ງາມເນາະ ສາວລາວ. ທາງຫຼັງມ່ວນຄັກ ທາງຫຼັງ. ວ້າວ ງາມເດ້. ທີມໜຶ່ງໄປກ່ອນແລ້ວນີ້ ຄືທີມທາງຫຼັງເນາະ. ເກັບຂະໜົມ ເກັບຂະໜົມ ເກັບຂະໜົມ. ເພິ່ນໂຍນຂະໜົມແລ້ວເດີ ທາງໜ້າແລ້ວເດີ. ອັນນີ້ກໍເປັນຮີດຄອງປະເພນີລາວ ສືບທອດກັນມາແຕ່ດົນນານແລ້ວເນາະ ທຸກໆປີ. ຫຼັງຈາກອອກພັນສາແລ້ວ ເພິ່ນກໍຈະຈັດກອງກະຖິນຂຶ້ນເນາະ ແລ້ວແຕ່ສັດທາຂອງຄອບຄົວໃຜລາວ. ຄົບແລ້ວຮອບໜຶ່ງ ຄົບຮອບໜຶ່ງເປັນທີ່ຮຽບຮ້ອຍ. ພໍດີຄົບສາມຮອບເນາະ ເພິ່ນກະແຫ່ເຂົ້າມາວັດເປັນທີ່ຮຽບຮ້ອຍແລ້ວ. ເພາະວ່າທຸກໆທ່ານຊິໄດ້ໄປຖວາຍຜ້າກະຖິນຢູ່ໃນສິງ ເພາະວ່າເຈົ້າຕ້ອງມາເປັນເພື່ອນເປັນການທີ່ສຸດວ່າໃຫ້ຖວາຍຢູ່ໃນສາລານີ້ເດີ. ໄປຢູ່ທີ່ພະສົງມາເພິ່ນພິທີກຳຢູ່ເພິ່ນເດ້. ຄົນຫຼາຍເນາະ ເວົ້າຫຍັງກໍບໍ່ໄດ້ຍິນ. ອົງໃດທີ່ສະດວກກໍເຂົ້າມາໄດ້ ຄັນອົງໃດບໍ່ສະດວກກໍມາຖ້າຢູ່ເທິງສາລານຳກັນນີ້ກໍໄດ້ ກໍໄດ້. ຂອບຄຸນຍາດໂຍມທີ່ເຮົາ ຜູ້ໃດທີ່ມີສັດທາເຮັດຕົ້ນມາ ກໍຂໍເຊື້ອເຊີນຈະເລີນພອນເອົາເທິງສາລາລົງນຳ. ບາດນີ້ເພິ່ນກໍໄດ້ແຫ່ຕົ້ນເອົາຂຶ້ນມາເທິງສາລາເນາະ. ນີ້ຂອງເພິ່ນປະກາດແລ້ວ ຂຶ້ນມາເທິງສາລາພີ່ນ້ອງ. ຖວາຍຕົ້ນ ຖວາຍເຄື່ອງບໍລິຂານເທິງສາລາ ຢູ່ໃນສິ່ງທີ່ເອົາເຂົ້າສູ່ນີ້ແມ່ນວ່າສິ່ງສຳຄັນກ່ຽວກັບຜ້າມະຫາກະຖິນ ຫຼືວ່າເປັນຜ້າໄຕຈີວອນ ເປັນຜ້າມະຫາກະຖິນ ເປັນຜ້າ ອັນນີ້ວ່າໃຫ້ພວກເຮົານີ້ ຂໍຍາດໂຍມເຮົາເປັນບັດນີ້ເດີ ແລ້ວມະໂຫລີເຮົາຫັ້ນນະ ບັດເວລາເພິ່ນໃຫ້ເຮັດພິທີກໍໄດ້ສິ່ງ ກໍຂໍໃຫ້ສະຫງົບເດີ. ມະໂຫລີເຮົາຫັ້ນນະ ເວລາເພິ່ນປະຕິບັດກິດຢູ່ໃນສິນຫັ້ນ ຂໍຄວາມສະຫງົບເດີ. ເອົາລະເນາະທຸກຄົນ ມາຮອດນີ້ນີ້ກໍຂໍຈົບຄລິບແຕ່ພຽງເທົ່ານີ້. ຫາກທຸກຄົນມັກຄລິບນີ້ກໍຝາກກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ນີ້ແດ່ເດີ. ບາຍບາຍ.